ສະບາຍດີພີ່ນ້ອງ ມື້ນີ້ແປກຢ່າງໃຫຍ່ເດີ້ພີ່ນ້ອງເດີ້ ກວາງພີ່ນ້ອງ ມັນມາແຕ່ໃສພີ່ນ້ອງ ມັນມານັ່ງຫຼິ້ນຢູ່ຕໍ່ໜ້າເຮືອນລຸງເດີ້ ເຫັນບໍ່ນີ້ພີ່ນ້ອງ ຊິແມ່ນກວາງເນາະພີ່ນ້ອງເນາະ ຫຼືວ່າຟານ ຟານກັບກວາງນີ້ມັນຕ່າງກັນແນວໃດຄືພີ່ນ້ອງ ລຸງກໍບໍ່ຈັກເດີ້ ຫາກລຸງບໍ່ເຫັນເຂົາມັນຈັກເທື່ອເດ້ແຫຼະ ລຸງໄປຍ່າງຢູ່ໃນອັນສວນ ຢູ່ໃນພາກຫຍັງກໍເຫັນເລື້ອຍຢູ່ດອກ ແຕ່ກໍບໍ່ເຫັນໃກ້ປານນີ້ ເຫັນມັນແລ່ນຢູ່ເທື່ອລະສີ່ໂຕຫ້າໂຕກໍມີ ເມື່ອ 2-3 ປີກ່ອນລຸງກໍເຫັນຂ້າງໆເຮືອນລຸງວ່າຈັ່ງຊັ້ນຊະ ມາຊຸດນີ້ ຕໍ່ໜ້າເຮືອນລຸງເລີຍບາດນີ້ ນີ້ເຮືອນລຸງແຫຼະພີ່ນ້ອງນີ້ ລຸງຖ່າຍອອກມາທາງປ່ອງຢ້ຽມ ມັນມາຫາກິນເນາະພີ່ນ້ອງເນາະ ຄັ້ງແລກເດີ້ພີ່ນ້ອງເດີ້ ທີ່ລຸງເຫັນເດີ້ ກາງເມືອງເດ້ພີ່ນ້ອງ ເຫັນບໍ່ນີ້ ນີ້ ລົດບັສ ລົດເມ ມີຫຍັງມັນມາຈອດຢູ່ແຖວນີ້ ມັນມາຈອດພັກຜ່ອນວ່າຈັ່ງຊັ້ນຊະ ຮອດໂມງມັນ ມັນກໍໄປ ວ້າ ລຸງກໍໄດ້ຖ່າຍເນາະພີ່ນ້ອງເນາະ ໄວ້ເປັນນັ້ນນະ ທີ່ລະລຶກເນາະພີ່ນ້ອງເນາະ ໂອເຄເດີ້ພີ່ນ້ອງເດີ້ ຖ່າຍພີ່ນ້ອງເບິ່ງຊື່ໆ ໃຫຍ່ເຕີບເນາະພີ່ນ້ອງເນາະ ຊິແມ່ນໂຕແມ່ບໍ່ ຫຼືໂຕຫຍັງ ຄັນໂຕຜູ້ມັນກໍຕ້ອງມີເຂົາເນາະພີ່ນ້ອງເນາະ ຈັກແຫຼະ ຄັນແມ່ນ ບໍ່ແມ່ນຟານເນາະພີ່ນ້ອງເນາະ ຟານມັນນ້ອຍກວ່ານີ້ ໂອເຄເດີ້ພີ່ນ້ອງເດີ້ ລຸງຊິໄປກິນເຂົ້າເຊົ້າຕໍ່ກ່ອນ ທຸກໆມື້ລຸງມັນມາຖ່າຍອັນນັ້ນ ອາຫານເຊົ້າເດ້ພີ່ນ້ອງເດີ້ ຖ່າຍໃບໜຶ່ງ ຮູບໃບໜຶ່ງ ແລ້ວກໍມາຖ່າຍຂ້າງນອກໃບໜຶ່ງອີກ ມັນມາເຫັນກວາງພີ່ນ້ອງ ກໍເລີຍຖ່າຍວິດີໂອໃຫ້ເລີຍ ໃຫ້ພີ່ນ້ອງໄດ້ເບິ່ງນຳ ຄັນເຄາະຜັກຕູນີ້ມັນຊິໄປເນາະພີ່ນ້ອງເນາະ ເບິ່ງໆ ລຸງຊິເຄາະເບິ່ງ ໃຫ້ມັນພັກຜ່ອນບໍ່ ຫຼືມັນໄປເນາະພີ່ນ້ອງເນາະ ໃຫ້ມັນຫຼິ້ນນັ່ງຢູ່ນີ້ແຫຼະ ໂອເຄເດີ້ພີ່ນ້ອງເດີ້ ພົບກັນໃໝ່ ສຳບາຍດີ.